ເຮົາໄດ້ບໍ່? ໄດ້. V10 ເຖິງ V13 11 ເຖິງ 14 ຍ້ອນວ່າມັນເຄື່ອນຕາມບໍ່ໄດ້ເນາະ. ຖ້າຈະລ້າງຈະຕ້ອງຫຍັງ? ລັອກໄວ້ເນາະ. ຄືໃສ່ຕົວເປີເຊັນນີ້ໝາຍເຖິງລັອກໄວ້ເດີ ຕົວດອນລານີ້ລັອກໄວ້ ແລ້ວຜົນກໍຈະເປັນອັນນີ້. ແທນອອກຕົວ 2.5 ຄືກັນ ຖືກບໍ່? 62.5 ຍ້ອນວ່າ ແຕ່ຄວາມຈິງມັນບໍ່ຕ້ອງລັອກເນາະ ບໍ່ຕ້ອງໃສ່ລັອກ. ເຈົ້າຈະດູ ເພາະຕົວຄູນຂອງເຮົາ ເຮົາຕ້ອງການຕົວຄູນຕ່າງກັນ ແຕ່ເຮົາສາມາດດຶງສູດອອກມາໄດ້ ແລ້ວເຮົາແກ້ສູດເອົາເນາະ ແລ້ວມາປັບເອົາ. ຈາກ B11 ນີ້ຖືກແລ້ວເນາະ ແຕ່ຕົວນີ້ຕ້ອງເປັນ B13 ຂຽນໃສ່ໄດ້ເລີຍເນາະ ແລ້ວເອັນເຕີ ກໍຈະໄດ້ ແລ້ວຜົນລວມຂອງມັນຈະຕ້ອງເທົ່າກັບເທົ່າໃດ? 100 ເນາະ. ຖ້າເຮົາເກີນ 100 ຖືກບໍ່? ບໍ່ຖືກ ເພາະເຮົາໄລ່ເປັນສ່ວນຮ້ອຍເນາະ. ຕົວນີ້ເດ້ ສູດຄືກັນບໍ່? ຖ້າຄືກັນກໍມາໄດ້ເລີຍເນາະ ມັນກັອບປີ້ສູດມາໄດ້ເລີຍ ເອົາມາວາງໃສ່ເລີຍເນາະ 25 ສ່ວນຮ້ອຍ ເອົາຕະຫຼາດລົງມາໄດ້ເລີຍ. ກວດເບິ່ງຄືນເນາະ ຕົວນີ້ຖືກແລ້ວ ຂ້າມໄປ ມາກວດຕົວນີ້ຍັງບໍ່ຖືກ ສະແດງວ່າຕ້ອງເປັນ ອາດຈະລົບອອກໄປເນາະ ລົບແລ້ວມາຄລິກເອົາກໍໄດ້ເນາະ ຫຼືຖ້າເຮົາຮູ້ແລ້ວກໍປ່ຽນເລີຍເນາະ ເປັນ D13 ນະ. ຕົວນີ້ເດ້ ຕ້ອງເປັນ D ຄວາມຈິງເມື່ອກີ້ວ່າກົດຜິດເນາະ ເຫັນບໍ່? ວ່າກົດຜິດຢູ່ໃສ? ກົດຜິດຕົວທຳອິດເນາະ ຕ້ອງເປັນ D11 ແລ້ວຈະໄດ້ຜົນລວມ ສອງອັນນີ້ເທົ່າກັນເນາະ ເພາະຕົວເລກຕົວນີ້ກໍເທົ່າກັນ ແລ້ວຜົນລວມກໍຈະໄດ້ 100 ເນາະ. ພໍເຂົ້າໃຈບໍ່? ສູດຫາອັນນ່າສ່ວນຮ້ອຍແມ່ນເທົ່າກັບເທົ່າໃດ? ເທົ່າກັບຫຍັງ? ຈຳນວນທີ່ຕ້ອງການ ບໍ່ແມ່ນຈຳນວນທັງໝົດໃດ ຈຳນວນທີ່ຕ້ອງການ. ຊິວ່າຈັ່ງໃດ? ເອົາເປັນຈຳນວນເນາະ ຫານໃຫ້ຈຳນວນທັງໝົດ ຄູນໃຫ້ 100 ເນາະ ມັນຈະເປັນອັນນັ້ນ. ຕົວຢ່າງວ່າ ເທົ່າກັບເນາະ ຕົວຢ່າງວ່າ ຫ້າເນາະ ຫານແປດ ຄູນ 100 ຈະເທົ່າກັບເທົ່າໃດ? ເທົ່າກັບ 62.5%. ມັນເປັນລັກສະນະທີ່ບໍ່ເນາະ ກໍຈະໄດ້ຕາມນີ້ ຕົວອື່ນກໍເຊັ່ນດຽວກັນເນາະ. ເຫັນບໍ່ ຕົວນ້ອຍໆ ໄດ້ທັນບໍ່? ຫຼືຫາບໍ່ເຫັນເລີຍ? ຖ້າບໍ່ທັນ ເຈົ້າລອງຂຽນ.